ແຊບ. ສະບາຍດີ ຂໍຕ້ອນຮັບເຂົ້າສູ່ຊ່ອງນິສອນ Channel ເນາະ. ມື້ນີ້ເຮົາໄປກິນເຂົ້ານຳກັນ ກໍຄືເປັນເຂົ້າແລງເນາະ ເມນູດຽວ. ມື້ນີ້ກໍເປັນເມນູເອີ້ນວ່າ ເອາະໄກ່ເນາະ ເອາະໄກ່ໃສ່ໝາກປີເນາະ. ອັນນີ້ກໍຄືເປັນເມນູຊ້ຳເນາະ ແຕ່ວ່າກໍດົນໆໄດ້ກິນເທື່ອໜຶ່ງເນາະ ຄຶດຢາກກໍເລີຍ ຄຶດຫຍັງບໍ່ອອກກໍເລີຍກິນເອາະໄກ່ໃສ່ໝາກປີຊະເນາະ. ນີ້ກໍເປັນເມນູໜຶ່ງເນາະ. ອັນນີ້ກໍຄືກິນກັບຜັກເນາະ. ອັນນີ້ກໍເປັນຜັກລວກ ເອີ້ນວ່າມີຜັກກັນຈອງ ແລ້ວກໍມີຜັກສະເມັກ ແລ້ວກໍໝາກແຕງເນາະ. ມາເດີທຸກຄົນເດີ ກິນເຂົ້ານຳກັນເດີ. ຂໍຂອບໃຈສຳລັບ FC ທັງຝັ່ງໄທເນາະ ແລ້ວກໍຢູ່ຕ່າງປະເທດທີ່ວ່າເຂົ້າມາຄອມເມັນ ຫຼືວ່າເຂົ້າມາຕິດຕາມກັນ ກໍຂໍຂອບໃຈຫຼາຍໆເນາະ. ນີ້ກໍຄືເປັນໜຶ່ງອີກກຳລັງໃຈເນາະ ເລັກໆນ້ອຍໆ ແຕ່ວ່າຫຼາຍຄົນເນາະ ຊ່ອຍກັນກົດໄລ ກົດແຊ ກົດ Subscribe ກະຊ່ອງເຮົາອາດຈະເຕີບໂຕໄປຫຼາຍກວ່ານີ້ເນາະ. ເປັນຈັ່ງໃດກໍເປັນກຳລັງໃຈເນາະ ຂໍຂອບໃຈຫຼາຍໆເນາະ. ມາປະເດີມກັນທີ່ຊີມກ່ອນເນາະ. ໂອເຄ ເອົາຄົນເນາະ ນີ້ກິນເຄື່ອງໃນກ່ອນ. ກິນໄກ່ບໍ່ໄດ້ກິນເຄື່ອງໃນ ກໍຄືວ່າບໍ່ໄດ້ກິນໄກ່ເນາະ. ເອົາ ນີ້ ອັນນີ້ກໍຈະເປັນເຄື່ອງໃນ ເອີ້ນວ່າເຕີ ເຕີແລ້ວກໍຕັບເນາະ ສິ່ງທີ່ມັກ. ເນາະ ຜັກກັນຈອງລວກ. ໂອ້ຍ. ອາດຈະໄດ້ຍິນສຽງພັດລົມໜຶ່ງເນາະ ເພາະວ່າເປີດພັດລົມຂ້າງຫຼັງ ອາກາດມັນຮ້ອນ. ໂອ້ ຫຼົງລືມເນາະ ຂໍອະໄພ. ສົງໄສຫິວເຂົ້າແຮງເນາະ ຫຼົງລືມ. ຄັນເອາະໃສ່ໝາກປີມັນຈະອອກ ນ້ຳມັນຈະອອກແບບສີຂຸ້ນໆ ຄືນ້ຳນົມ. ມື້ນີ້ເຮົາກໍໄດ້ຜັກສະເມັກມາເນາະ ເປັນຜັກພື້ນບ້ານ. ກິນກັບເອາະ ກັບແກງ ກັບເອາະ ກັບລາບນີ້ກໍເຂົ້າກັນດີເນາະ. ຜັກສະເມັກນີ້ກໍຈະອອກລົດຊາດຝາດໆ. ກະບາງຄົນກໍບໍ່ມັກເນາະ ແຕ່ສຳລັບຂ້ອຍນີ້ໂອເຄ ກິນໄດ້. ທຸກຄົນໄດ້ກິນຫຍັງເນາະມື້ນີ້ເນາະ ຕອນແລງ ຄອມເມັນກັນໄດ້ເນາະໃຕ້ຄລິບ. ລືມບອກໄປ ມັນມີໝາກບວບລວກນຳ. ຂໍອະນຸຍາດໃຊ້ມື. ກັນຈອງນີ້ກະສາມາດເຮັດໄດ້ຫຼາຍເມນູ ບໍ່ວ່າຈະເປັນຂົ້ວບໍ ຕຳແຈ່ວບໍ ຫຼືວ່າກິນສົດເນາະ ກິນກັບຕຳບັກຫຸ່ງບໍ ອີ່ຫຍັງຕ່າງໆ ກະກິນໄດ້ເນາະ ຜັກກັນຈອງ. ບາງບ່ອນເພິ່ນກະຈະເອົາຜັກກັນຈອງເນາະ ມາຕົ້ມແບບນີ້ ແຕ່ວ່າເພິ່ນເອົາໄປເຮັດແທນລາບເທົານະ ເພາະວ່າເທົາດຽວນີ້ມັນຄ່ອນຂ້າງຫາຍາກແດ່ ແລ້ວກະອີກຢ່າງໜຶ່ງເນາະ ເທົາມັນຈະແຊ່ຢູ່ນ້ຳຢູ່ ມັນກະເລີຍວ່າບາງອັນມັນກະສົກກະປົກນະ ມັນບໍ່ຮູ້ທີ່ມາ ກະເລີຍບໍ່ກ້າກິນ ກະເລີຍເອົາອັນນີ້ໄປແທນລາບເທົາກະໄດ້ເນາະ. ເຮົາກະຈະເອົາໄປຕຳ ເຮັດຄືລາບເທົານັ້ນແຫຼະ ຕ່າງແຕ່ເອົາອັນນີ້ແທນເທົາຊື່ໆ. ແຊບ. ມາເດີ ເຈົ້າຂອງຊ່ອງນະ ຄັກດີທີວີເນາະ ທີ່ເພິ່ນມັກມາຄອມເມັນເນາະ ກະຄືມາກິນເຂົ້ານຳກັນເດີ ຊ່ອງຄັກດີທີວີເນາະ. ແລ້ວມາກິນກັບອາຫານຍີ່ປຸ່ນ ໄດ້ກິນອາຫານລາວໆເນາະ ແລກປ່ຽນກັນ. ມື້ນີ້ອາກາດຄ່ອນຂ້າງຮ້ອນເນາະ ຢູ່ຕ່າງປະເທດ ຫຼືວ່າຢູ່ແຂວງໃດກະຄອມເມັນກັນມາໄດ້ເນາະ ວ່າອາກາດເປັນຈັ່ງໃດເນາະ. ຢູ່ສຳລັບນີ້ກະຝົນຕົກມື້ວານນີ້ເນາະ ແຕ່ມື້ນີ້ກະຮ້ອນ. ກ່ອນໜ້ານັ້ນນີ້ຮ້ອນເນາະ 4-5 ມື້ຫຼັງເນາະ ຍັງຜະລຶກເນາະ ອອກແດດ ນຶກວ່າເປັນປະມານວ່າແດດໝົກເທົາຫັ້ນແຫຼະເນາະ ຮ້ອນ ຖືວ່າຜິວໄໝ້ນັ້ນແຫຼະ. ຜັກກັບ ນວນໃສ່ໃນຜັກສະເຫຼັກ. ກິນປີກກ່ອນ. ເນາະ ອີກໜຶ່ງຄຳ ຫຼືວ່າອີກໜຶ່ງເນາະ. ສ່ວນແຊບເນາະ ປາຍປີ. ກິນເປັດກິນໄກ່ ເຮົາບໍ່ໄດ້ກິນເຄື່ອງໃນ ບໍ່ໄດ້ກິນອັນປີກນີ້ ຖືວ່າບໍ່ແຊບເນາະ. ຄືເຮົາໄທນຳເບິດ ຊ່ວງນີ້ນ້ອງບໍ່ເວົ້າຫຼາຍແດ່ ກໍເພາະວ່າອັນມື້ສອນພະນັກງານແດ່ ກໍເລີຍວ່າ ເພິ່ນເອີ້ນວ່າໃຊ້ເສັ້ນ ໃຊ້ສຽງຫຼາຍນະ ເບິດມື້ເນາະ ກໍເລີຍເຮັດໃຫ້ຄໍມັນເຈັບແດ່ ເສັ້ນປະສາດຄໍ ຫຼືວ່ານ້ຳຄໍມັນຢາກເວົ້າແຮງບໍ່ໄດ້ເນາະ. ເພາະວ່າພະນັກງານໃໝ່ມາເນາະ ກໍເລີຍໄດ້ຝຶກອົບຮົມ ຫຼືວ່າເທຣນນິງ ເພິ່ນກໍເລີຍວ່າໃຊ້ສຽງເນາະ ຄົນຜູ້ດຽວເວົ້າເບິດມື້ ມັນເລີຍຍາກ. ເອີ້ນວ່າສອນຄອສຊັນເນາະ ກໍຄືພາຍໃນ 2-3 ມື້ຕ້ອງໃຫ້ເປັນຫັ້ນນະ ເປັນກໍໝາຍຄວາມວ່າເປັນຊ່ຽວຊານ ແລ້ວກໍພໍໃຫ້ຮູ້ເລື່ອງສິນຄ້າເນາະ. ເພາະວ່າຂາຍກ້ອງວົງຈອນປິດ ມັນກໍຕ້ອງມີ ກ່ອນທີ່ຈະໄປສະເໜີລູກຄ້າ ມັນກໍຕ້ອງຮູ້ທີ່ມາຂອງເຄື່ອງກ່ອນເນາະ ສະເປັກຂອງເຄື່ອງ ບໍ່ວ່າຈະເປັນກ້ອງພາຍນອກພາຍໃນບໍ່ ຄວາມລະອຽດເທົ່າໃດເນາະ ເຂົາເອີ້ນວ່າຄວາມຄົມຊັດເທົ່າໃດ ແລ້ວກະມີຟັງຊັນພິເສດບໍ່ ບັນທຶກສຽງບໍ່ ຫຼືວ່າແຈ້ງເຕືອນອີ່ຫຍັງ ເຮົາຕ້ອງຮູ້ເນາະ. ການທີ່ເຮົາຈະເຮັດຂາຍສິນຄ້າໄດ້ໜຶ່ງ ເຮົາຕ້ອງມີຄວາມຮູ້ດ້ານເຄື່ອງນັ້ນໆເນາະ ຖ້າເຮົາບໍ່ມີ ເຮົາກໍປິດງານຍາກ ຫຼືວ່າປິດຈອບຍາກເນາະ. ທຸກສາຂາອາຊີບເນາະ ຕ້ອງມີທີ່ມາ ຫຼືວ່າຕ້ອງມີແຫຼ່ງຄວາມຮູ້ເນາະ. ຄັນບໍ່ຮູ້ເລື່ອງສິນຄ້າກໍຄືບໍ່ຄືມືໂປ ຫຼືວ່າບໍ່ຄືມືອາຊີບເນາະ. ສຳລັບມື້ນີ້ກໍຄລິບນີ້ເອົາໄວ້ພຽງເທົ່ານີ້ເນາະ, ດຽວພົບກັນໃໝ່ໃນຄລິບໜ້າ. ຂໍຂອບໃຈສຳລັບທຸກຄົນທີ່ເຂົ້າມາຕິດຕາມເນາະ, ເຂົ້າມາກົດໄລ ກົດແຊ ກົດ Subscribe ເນາະ, ກໍຂໍຂອບໃຈຫຼາຍໆ. ສຳລັບມື້ນີ້ເອົາພຽງເທົ່ານີ້ເນາະ, ຂໍຂອບໃຈ.